ສົມມຸດຊະ ຊ່ວງນີ້ຄັນຜູ້ໃດຟັງຄຳອັນເຮົາເວົ້າ ຈັ່ງນັ້ນຈັ່ງນີ້ນະ ເຮັດໃຫ້ລິຂະສິດນັ້ນຟື້ນໂຕເນາະ ແລ້ວຈັ່ງຄ່ອຍແກ້ໄຂຕາມຫຼັງ. ລອງອາຍັດທຸກເລື່ອງທຸກລາວ ໃຫ້ບັນດາຜູ້ເປັນເຈົ້າເນາະ ເປັນເຈົ້າຊີວິດຫັ້ນແກ້ໄຂເບິ່ງ ເພື່ອຊິແກ້ໄຂໄດ້ຫັ້ນນະ. ຄັນເຮົາເວົ້າເນາະ ນາຍົກທັກສິນ ເພາະວ່າມັນຕ່າງປະເທດເຮົາຕ້ອງກຳກັນ ເພາະວ່າຄືຄວາມໝາຍວ່ານາຍົກທັກສິນເປັນຄະນະກຳມະການນະ ຕັດສິນຢູ່ໄທ ຈັ່ງນັ້ນຈັ່ງນີ້ ກໍບັນດາຜູ້ນຳສາຍນັ້ນສາຍນີ້ຕ້ອງກຳກັນໃຫ້ລາວວ່າ ລອງອາຍັດປະເທດໄທ ເຂົາຊິແກ້ໄຂອອກຈັ່ງໃດ ເພາະວ່າເຂົາມີທິດສະດີການເມືອງຫຼາຍຫັ້ນນະ ການເມືອງການປົກຄອງເຂົາຫຼາຍ ວ່າພັກການເມືອງກໍຫຼາຍນຳ ເຈົ້າຊີວິດເຂົາຈະພາລະດົມເຮັດຈັ່ງໃດຫັ້ນນະ ນຳອັນຕາມຮອຍພໍ່ ພໍ່ຈະພາເຂົາເຮັດແນວໃດຈະລອດຫັ້ນ ແບບນັ້ນ. ນາຍົກທັກສິນກໍບໍ່ມີເລື່ອງ ຄືເຂົາຕັ້ງແບບວ່າໂດນັລ ທຣຳຫັ້ນ ອັນນັ້ນ ອັນນັ້ນ ນາຍົກທັກສິນບໍ່ມີເລື່ອງ ແຕ່ຕ້ອງທົດລອງເຂົາໝົດທຸກຊ່ອງໂຫວ່ຫັ້ນນະ ຊ່ອງທາງຫັ້ນນະ.